ກໍເປັນຄອບຄົວນ້ອງປິນແກ້ວ ເພິ່ນກຳລັງປ່ອຍໂຄມໄຟ. ເກັບພາບກ່ອນເນາະ ກ່ອນຊິປ່ອຍກໍໄດ້. ຕອນນີ້ຊິເອົາກະທົງໄປໃຫ້ແມ່ຈັນກັບເອື້ອຍອູ່ ເພາະວ່າເຮັດເພື່ອລາວ. ປິ່ນແລ້ວລະຫວາ? ໄປນຳເອື້ອຍໄປ ໄປພຸ້ນມ່ວງໄປພຸ້ນໜຶ່ງ. ຊິເອົານ້ອງປິນແກ້ວໄປນຳ ເພາະວ່າມືດລະຢ້ານ ໜ້າກົວ. ວັນນີ້ວັນສິນອີກ. ເອົາ ບໍ່ຂຶ້ນຫວາ? ເອົາ ອະທິຖານຫຼາຍໂພດ. ໂອ້ ມັນລົງມາຊະແລ້ວ ພໍບໍ່ເວົ້າຫຼາຍ. ອະທິຖານຫຼາຍໂພດແລ້ວບໍ່ຂຶ້ນ ຕາຍແທ້ໆ. ອ້າວ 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 ເອົ້າ ເປັນຊິມາຕົກໃສ່ຫົວເຮົາຊະແມ່ນບໍ່ນີ້? ເອົ້າ ບໍ່ຕັ້ງ. ເດ້ ຂຶ້ນລະເດ້. ເອີ ມັນຍັງບໍ່ຖືກອັນຈັງຫວະມັນເນາະ ຍັງແບບ ເອົາ ເອົາ ຄືຊິລົງຊະນະບາດນີ້ນະ. ເອົາ ລົງ ເອົາ ມັນຊິບໍ່ລົງໃສ່ເຮືອນເຂົາຫວາ? ເອີ ມັນກໍຂຶ້ນຢູ່ເດ້ ເດ້ ກໍຂຶ້ນເດ້. ເອີ ຄິດວ່າມັນຊິລົງແລ້ວເນາະ. ນີ້ ຕອນນີ້ກໍຍັງເຫຼືອຫ້າອັນເດ້. ເຮັດໃໝ່ເນາະ ມັນບໍ່ພໍເດ້ ເຮັດຕື່ມອີກ. ຊອກເອົາໃບໄມ້ແຖວນີ້ນະ ເຫັນບໍ່ ໃສ່ນະ ເພາະວ່າມັນບໍ່ພໍ. ອັນນີ້ມັນມີຄົນຈອງອັນນີ້ນະ ອັນນີ້ມີຄົນຈອງ ເຂົາເຈົ້າເອົາໄປນີ້ລະ. ອັນຍັງຂອງຄູຈີ ແລ້ວເຫຼືອແຕ່ເທົ່ານີ້ ເຫຼືອຫ້າອັນ. ດຽວເຮົາອອກເອົາອັນກະທົງໄປສົ່ງເອື້ອຍອູ້ກັບແມ່ຈັນກ່ອນເນາະ. ອັນນີ້ກໍເປັນຂົວນ້ຳຊານເນາະ ບ່ອນທີ່ເຂົາເຈົ້າມັກມາລອຍກະທົງນີ້. ອັນນີ້ກໍມີບາງຄົນທີ່ລອຍໄປລະ. ອັນນີ້ກໍມັນມືດເນາະ ມັນບໍ່ມີໄຟນະ ເຂົາເຈົ້າກຳລັງມາລອຍ ຄົນບັກຫຼາຍເດ້ນະ ແຕ່ວ່າມັນມືດ ບໍ່ເຫັນເນາະ. ດຽວຈັກໜ້ອຍ ນີ້ ຈັກໜ້ອຍເຮົາໄປສົ່ງກະທົງມາແລ້ວ ຈຶ່ງມາລອຍນຳຫຼັງ ລອຍນຳຫຼັງກໍໄດ້ເນາະ ຄົນຈຶ່ງບໍ່ຫຼາຍ. ໂອ້ ຂາຍຂະໜົມອີກ ປິ່ນ ຂາຍຂະໜົມແຄມທາງ ນີ້ກໍຂາຍກະທົງຄືກັນເນາະ ເປັນຄົນມົ້ງ. ຕອນນີ້ກໍມາຮອດອັນເຮືອນເອື້ອຍອູ້ແລ້ວ ເອົານ້ອງປິນແກ້ວມານຳ. ນີ້ ສະບາຍດີ. ອ່າ ເດີ. ຂາຍເທົ່າໃດນີ້ນະປົກກະຕິ? ອັນນີ້ 30 ແຕ່ວ່າເອົານຳ 25 ພັນ. ໂອ້ 30 ກໍ 30 ເນາະ. ອັນນັ້ນເດ ອັນບໍ່ພໍເດ້ຫັ້ນນະ ໄດ້ເຮັດໃໝ່ ຈັບອາຍຸອາຍະໃສ່ເລີຍ. ຄົນມາຊື້ຫຼາຍຫວາ? ແມ່ນ. ໂອ້ ຂະໜາດ ເຈົ້າກໍເຮັດຢູ່ນີ້ໄປສົ່ງເອື້ອຍອັນ ຢູ່ໜ້າໂຮງຮຽນນະ ບໍ່ພໍ ເຮັດໄປເຮັດໄປ. ເອື້ອຍພອນຫັ້ນຫວາ? ເອີ ອັນເຫັນຢູ່ຫີນສໍຫັ້ນ ເຂົາກໍຂາຍຫຼາຍໆບ່ອນກໍ ຫີນສໍກັບຄົນມົ້ງເຮັດ. ປຶ້ ທາງລົງເລີຍນະ ເຂົາເຈົ້າຂາຍນະ. ງາມຢູ່ຫວາ ເຂົາເຮັດ ກໍງາມຢູ່ເດ້. ຂອງແອັກເຮັດຫັ້ນກໍງາມ ແຕ່ວ່າຂອງແອັກທຳແບບງາມແບບ ຄືແບບເປັນຜູ້ໃຫຍ່ເລີຍ. ເອີ ອັນນັ້ນລະ ມືອາຊີບລະ ຈັກມັກເບັງ ຈັກອັນນີ້ ເຂົາເຈົ້າເຮັດງາມຢູ່ແລ້ວ. ສອງອັນເລີຍ. ບໍ່ມີ ເອົາແຕ່ຕົວນີ້ ອັນນີ້ເຮົາເຮັດ ຕັ້ງເຮັດໃຫ້ອູ້ຊື່. ອັນເໜັບໄປເໜັບມາແລ້ວວ່າຫຼຸດລົງ ຫຼຸດລົງມາພີ້. ເອົາ ປີໜ້ານະ ຄັນຊິອັນເຮັດອີກນະ ບໍ່ຕ້ອງໄປຊື້ອັນເບີຕອກ ເບີຕອງ ຕົ້ນກ້ວຍຢູ່ສວນຫັ້ນເດ ສວນບັກຫິນ. ເອີ. ຈັກ ເຮົາກໍວ່າເຮົາຊິເຮັດ ແລ້ວພໍດີເຮົາໄປວຽງ ໄປວຽງມາແລ້ວ ໂອ້ຍ ຢ້ານແລ້ວຄືຊິບໍ່ທັນ ພໍດີມາກະ ພໍດີລົງລົດມານະ ໃຫ້ອີຕຸ້ຍໄປຮັບ ແລ້ວອັນ ເຫັນອີພໍ່ແບກຕົ້ນກ້ວຍມາ ແລ້ວເຮົາລະວ່າ ອ້າວ ໄປເອົາມາແຕ່ໃສ? ເດ້ ຊື້ນຳອັນແມ່ເຖົ້ານັ້ນ ຢູ່ອັນຂ້າງເຮືອນນີ້ເດ້ ວ່າຊັ້ນ ຕົ້ນ 20 ພັນ. ເຮົາວ່າ ເອີ ຊື້ເອົາວ່າ ຄັນຊື້ລະຢ່າ. ທີ່ຈິງບໍ່ຊື້ ເຮົາວ່າຊິໄປເອົາຢູ່ເຮືອນແມ່ເຖົ້າ ອັນຢູ່ຫຼັງໂຮງຮຽນຫັ້ນ ເຮົາເຫັນຕົ້ນກ້ວຍຫຼາຍ ໆ ປີໜ້າ ບອກແມ່ຢູ່ ກາງຄືນລະເຮົາຕັດຕົ້ນກ້ວຍໄວ້ ຕື່ນເຊົ້າຈັ່ງຄ່ອຍເຮັດ ຈັ່ງຄ່ອຍງາມ. ເຮັດມື້ວານນີ້ໄດ້ເຮັດອັນໂຊນະ ເພິ່ນຊິຖ່າຍເອົາລົງເຟສ ບໍ່ເຫັນເອົາລົງປານນີ້ ເຮົາວ່າ ຄືວ່າເອົາລົງ ບໍ່ເຫັນໃຜຂາຍ. ປ້າ ເຂົາໂພສລົງແລ້ວບໍ່ຫຼາຍ ບໍ່ເຫັນໃຜຂາຍວ່າຊັ້ນ. ເອີ ແລ້ວອອກມາຄ່ຳກໍຍັງໄດ້ຂາຍຢູ່ເດ້ ເພາະວ່າອີຕຸ້ຍໂພສເດ້. ຊື້ດອກໄມ້ຕົວໃຫຍ່ໆນະ ປູກດອກໄມ້ໄວ້ເນາະ. ອັນນີ້ຊື້ໂລ 50 ເນາະ ບຽວລະ ໃບເຕີຍ. ນັ່ງຈົນເຈັບແອວ ສຸດສີໄທ. ເຮັດໄດ້ຈັກອັນ? ໄດ້ 20 ປາຍອັນນີ້ແຫຼະ. ເອີ ຂາຍອັນ 30. ມີ 25 ຮອດ 35 ແລ້ວແຕ່ອັນຍາກອັນງ່າຍຫັ້ນແຫຼະ. ເອີ ວ່າລະອັນ ເຂົາກໍຊື້ຕົວຖືກເບິດຫັ້ນແຫຼະ. ໂຕ 35 ພັດງາມ ມັນເປັນ ເອົາໃບມ່ວງນະເຮັດນະ ງາມໆ ກໍລະ ເປັນກີບ ເປັນກີບ. ດຽວຈະມີ ທີ່ຈິງຫັ້ນມັນກໍບໍ່ໄດ້ອັນໃດທີ່ລົງທຶນຫຼາຍ ແຕ່ວ່າ ມັນໃຊ້ເວລາຊີ້ເນາະ. ແມ່ນ ຍັງວ່ານັ່ງ ບາງທີກໍເຮັດບໍ່ງາມ ແລ້ວກໍປົດອອກເບິ່ງກ່ອນ ມາເບິ່ງຄລິບ ມາເບິ່ງຄລິບເລີຍ ເຮັດໃໝ່. ມື້ວານນີ້ນະ. ມັນຊື້ດອກໄມ້ ແຕ່ຄັນຖ້າເຮົາປູກ ມີດອກໄມ້ເອງໃຄ. ມາເຮັດເອົາອອກມາເບິດໜຶ່ງລະເບິດແລ້ວເດ້. ອ້າວ ຕົ້ນກ້ວຍກໍເຫຼືອ ແຕ່ວ່ານ້ອງປິ່ນແກ້ວເພິ່ນໄປແກະຫຼິ້ນໝົດ ເຫຼືອແຕ່ ປິ່ນແກ້ວກໍເຮັດວ່າ ປິ່ນແກ້ວ. ປິ່ນແກ້ວຊື້ເອົາເນາະ ປິ່ນແກ້ວອຸດໜູນ. ປິ່ນແກ້ວອຸດໜູນ. ເພິ່ນເລືອກເອົາໂຕງາມເດ້ ອັນຄົນແລກແຮງໝານ. ອອໂຕ້ເດ້ ໄປລອຍທາງໃດ ອອໂຕ້? ຈັກຊິອວນພໍ່ຕູ້ໄປລອຍທາງໃດ. ອອໂຕ້ໄປລອຍທາງໃດ? ອຸ້ຍ ໜ້າບູດ. ອາບນ້ຳແລ້ວ. ໄຫ້ ບໍ່ຢາກອອກນ້ຳ. ໄຫ້ ເອີຍ ຊຶງ ຊຶງຢູ່. ເມື່ອກີ້ນີ້ພວກອັນກິນເບຍມາໂຮມກັນຢູ່ນີ້ເນາະ ຟ້ອນຍຶກຈົນເຂົາແກ້ເສື້ອອອກແລ້ວ ແບບວ່າບໍ່ຢາກອາບນ້ຳ. ບໍ່ໄປອາບນ້ຳແລ້ວບໍ່ຢາກອອກນ້ຳ. ເຢັນເດ້ເນາະ ຮ້ອນໝົດສວຍ. ມື້ເຊົ້າມັນກໍຝົນແທ້ຝົນວ່າເນາະ ບັດແດດໆ ວ່າແດດບັກຮ້ອນ. ເບິ່ງຫັ້ນເດ້. ມື້ນີ້ວ່າຊິອັນ ເອື້ອຍວ່າຊິເຮັດອັນເສຍຫຍ້າສວນໃຫ້ມັນແລ້ວ ຝົນມັນຕົກແດ່ ຂາຍເຄື່ອງບໍ່ຢູ່ບໍ່ຍະ. ມື້ວານນີ້ຈູດ ມື້ວານນີ້ ມື້ອື່ນກ່ອນ ມື້ອື່ນນີ້ເຮັດໃຫ້ມັນແລ້ວ. ໂອ້ຍ ທຸກຄົນເອີຍ ເກີດເຫດບໍ່ຄາດຄິດຂຶ້ນ. ກຳລັງວ່າຊິໄປອັນກູ້ເຄື່ອງ ເພາະວ່າມື້ເຊົ້ານີ້ຕາກເຄື່ອງໄວ້ ມື້ອື່ນໄປສອນລະ ໄປວຽກລະ. ດີຍ່າງລົງຂັ້ນໄດ ຜະລິກຂັ້ນໄດລົງ ຄືມີຄົນຍູ້ນີ້ແຫຼະ ຄືວ່າມີຄົນຍູ້ຂ້າງຫຼັງ ຜະລິກຈົນນັ່ງລົງເລີຍ ລຸກຂຶ້ນບໍ່ໄດ້ເລີຍ. ນີ້ອີ່ແມ່ເອົາອັນຢາມາຄັ້ນ ເອົາໃບຫຍັງເກາະ ໃບໜາດ ໃບວັນຊົນ ໃບໜາດ ໃບວັນຊົນມາຄັ້ນ. ບໍ່ມີແລ້ວເນາະ ຄ່ຳແລ້ວ ຢູ່ອັນທາງລົງໂຮງຮຽນ ພໍດີຢູ່ທາງລົງໂຮງຮຽນມີ ອີ່ແມ່ໄປເອົາມາຄັ້ນໃຫ້ ແລ້ວກໍເອົາຢາຄັນເສັ້ນຄັ້ນນີ້ລະ ຈົນລຸກບໍ່ໄດ້ ຊິເອີ້ນອີ່ແມ່ກໍຄາເພິ່ນຖຽງກັນ ບໍ່ໄດ້ຍິນ ລຸກກໍລຸກບໍ່ໄດ້ ເຈັບກໍເຈັບນີ້. ອັນກະທົງກໍບໍ່ໄດ້ໄປລອຍຊ້ຳ ພໍດີ ດີແຕ່ພັນເອົາໄປໃຫ້ເອື້ອຍອູ່ຢູ່. ພໍດີກັບມາແລ້ວວ່າຊິອັນມາກູ້ເຄື່ອງ ແລ້ວກໍອັນຊື້ບັ້ງໄຟດາວຫັ້ນມາໃສ່ກະທົງ ແລ້ວຊິກິນເຂົ້ານະ ອີ່ແມ່ຫິວເຂົ້າ. ຍ່າງລົງຂັ້ນໄດສາລະວັດ ຜະລິກລົງຫັ້ນແລ້ວວັບ ບໍ່ໄດ້ໄປຊ້ຳ. ເຂົ້າກໍຈົນບໍ່ຢາກ ເຂົ້າກໍຈົນອີ່ມ ຂາໄຂ້ເລີຍ ວ່າຊິຂະເຍັກຂະເຍັກໄປລອຍລະ ເສຍດາຍກະທົງ ຕັ້ງໃຈເຮັດເບິດມື້ເນາະ ວ່າຊິໄປລອຍ ກໍບໍ່ໄດ້ໄປຊ້ຳ. ເດ້ ຍັງປະໄວ້ຢູ່ໂຕະຫັ້ນຢູ່ ໂຕະນີ້ ຍັງປະໄວ້ຢູ່ໂຕະຢູ່ ເສຍດາຍ ຊິໃຫ້ຄົນອື່ນເອົາໄປລອຍ ກໍເຂົາເຈົ້າໄປລອຍມາໝົດລະ ເຂົາເຈົ້າຊື້ລະຫັ້ນນະ ເຂົາເຈົ້າຊື້ໄປລອຍລະ. ກໍຊິໄດ້ປະຫັ້ນ ມື້ອື່ນ ມື້ອື່ນໃຫ້ອັນຕຸ້ຍເອົາໄປລອຍ ເສຍດາຍມັນ ຕັ້ງໃຈເຮັດເອົາແທ້ເອົາວ່າ ວ່າຊິໄປຖ່າຍອັນຄລິບໃຫ້ທຸກຄົນເບິ່ງຫັ້ນແຫຼະເນາະ ວ່າຢູ່ບ້ານເຮົາເຂົາເຈົ້າລອຍກະທົງແບບປະເພນີເນາະ ເປັນແນວໃດ ບັນຍາກາດເປັນແນວໃດ ຄົນຫຼາຍຄົນໜ້ອຍ. ພັດຜະລິກຂໍ້ຂານີ້ກ່ອນຊ້ຳ ບໍ່ໄດ້ໄປຊ້ຳ ເຫຼືອໃຈຂະໜາດ ຍ່າງບໍ່ໄດ້ເລີຍນະນີ້ນະ ຍ່າງແລ້ວມັນເຄັ່ງ ເຄັ່ງຂາເລີຍ ປວດຂະໜາດ ເຄີ ເຄີບໍ່ແມ່ນ ຄັນອັນນີ້ລະມັນບໍ່ເຄີເນາະ ບັດໜຶ່ງເຮົາລຸກຂຶ້ນລະມັນເຄີຂຶ້ນນີ້ແຫຼະ. ວຽກກໍໄດ້ຂອບ ເມື່ອກີ້ແຊັດຂອບຫົວໜ້າ ແຊັດຂອບອຳນວຍການ ມີຄົນຂອບຫຼາຍເດ້ມື້ນີ້ ມີຄູເປັນ ບາງຄົນກໍເປັນໄຂ້ ບາງຄົນກໍ ເບິ່ງມື້ອື່ນເທື່ອກໍຊິ ບາງຄົນກໍລູກບໍ່ສະບາຍ ເບິ່ງຖ້າວ່າຍ່າງຂະເຍັກຂະເຍັກໄປໄດ້ກໍຊິໄປ. ອັນນີ້ຍ່າງບໍ່ໄດ້ເລີຍຕິ ຍ່າງແລ້ວເຄັ່ງຂາເຂົາເລີຍ ເປັນແມງສາບ. ກີ້ກະທານ້ຳມັນເຍືອງໃສ່ ທານ້ຳມັນເຍືອງ ທາບີກະທິງ ອີ່ຫຍັງວ່າດີໆ ແລ້ວເອົາມາທາໝົດນະ. ນີ້ກໍໃບໜາດ ເອົາໄປລຸນໄຟແລ້ວກໍມາຄັ້ນ. ມັນເຈັບໆຢູ່ນະ. ເນາະ ເນາະ ເນາະ. ຂະໜົມ ອີແມ່ບໍ່ເປັນລອຍແມ່. ໂອ້ຍ ດົກແລ້ວ. ໄປກໍ ຢູ່ຫັ້ນກໍຍັງແຂງ. ຢູ່ຮ້ານອີຈີນະ. ອີດຸຍ. ມັນກໍບໍ່ທັນໄດ້ໄປ. ວ່າ ອ້າວ ຄືບໍ່ມາໄປລອຍນ້ຳມັນ? ອີແມ່ເອົາໄປລອຍ. ເອົາ ເຮົາຊິໄປຈັ່ງໃດນີ້ ຍ່າງຂະແຍກຂະແຍກນີ້ກໍຍັງເຄັ່ງຂຶ້ນລະ ຍັງຢາກໄປ. ລອງຍ່າງແລ້ວເນາະ ລອງຍ່າງອ້ອມແຖວເຮືອນນີ້ ຍ່າງນີ້ມານີ້ກໍຍັງບໍ່ໄດ້. ອີຕຸ້ຍເຈ້ຍໄປ. ໂອ້ ກິ້ງລົງນ້ຳຊານຕິບໍ່ ນ້ຳແຮ່ງຫາກະຖ້ວມ ທາງມັນເປື້ອນ. ໂທຫາມັນ. ໃຫ້ອີແມ່ເອົາໄປ ເສຍດາຍ ຕັ້ງໃຈເຮັດຂະໜາດ ມັນກໍຊິໄປບໍ່ໄດ້ເລີຍ. ຍ່າງລຸກຂຶ້ນນີ້ກໍເຈັບແລ້ວນະນີ້ນະ. ໂທຫາ ໂທຫາມັນໄປ. ເຂີນ. ເມື່ອກີ້ອີແມ່ຄັ້ນຕອນທຳອິດຫັ້ນຄືວ່າ ອ້າວ ໄຄ ກໍຄິດວ່າຊິຍ່າງໄດ້ ລຸກຂຶ້ນມາອີກ ເຄີຂຶ້ນອີກ ເຄັ່ງຂຶ້ນອີກ. ຄັ້ນອັນນີ້ລະແບບ ດຽວລຸກຍ່າງຂຶ້ນຈະເຈັບອີກແລ້ວນີ້ນະ ໝ່ອນນີ້ນະ ມັນຜະລິກບ່ອນນີ້ເລີຍ ໂຄດເຈັບເລີຍ. ເຄີຂຶ້ນອີກແລ້ວນີ້ ເຄັ່ງເລີຍນະນີ້ນະ ດິ້ວ ບ່ອນດິ້ວກ້ອຍ ດິ້ວນາງ ດິ້ວກ້ອຍນະ. ໂອ້ຍເນາະ ໂທຫາ. ຍາວໂພດ. ເອົາກະເຮັດໃຫ້ມັນ ເອົາ ມັນກະຈຳລະເດ້ ໃຫ້ອີແມ່ໄປລອຍກັບນ້ອງສາວ ເອົາໄວ້ກະເສຍດາຍ ແມ່ຕັ້ງໃຈເຮັດໃຫ້ ຮັບສຸດເສຍດາຍ ຮັບອັນນີ້ນະ ເບິ່ງວິດີໂອ ໄປຊື້ອັນນີ້ລະມານະ. ແມ່ຄືບໍ່ໃສ່ສີອັນນີ້ ຈະໄປຈູດຫຼິ້ນຫວາ? ນີ້ຈູດນີ້ນະ ມັນກໍຄືຕຸ້ຍ. ມັນມີຈັກອັນນະ? ມີ ຫົກ ສອງ ໜຶ່ງ ສອງ ສາມ ສອງ ສາມ ສີ່ຄູ່ ເຈັດ ແປດ ເອີ ແປດອັນ ສີ່ຄູ່. ນີ້ ອັນນີ້ ວ່າຊິເອົາບັ້ງໄຟ ບັ້ງໄຟສີອີກມາ 10 ພັນ ມັນຫຼາຍອັນໂພດ ມີ 10 ອັນນີ້ແຫຼະ ກໍເລີຍວ່າເອົາແຕ່ອັນນີ້ຊະ. ໄປໃຫ້ຕື່ມ. ແມ່ຊິອອກໄປວ່າມັນຊິມາຫວາ? ມາໃຫ້ແມ່ອອກໄປ ເປັນອີ່ມ. ໃຫ້ແມ່ອອກໄປອັນ ໃຫ້ແມ່ອອກໄປລອຍກະທົງນຳນ້ອງສາວແທນ. ເອົາເງິນໃສ່ຫວາ? ຮັບເງິນ ຮັບເງິນໃສ່ກະທົງ ໃສ່ເອົາເດ້ 1,000 ຕາມຮີດ. ຮັບເງິນເລີຍ ເຫຼົາໄມ້ໃສ່ອີກກໍຫັ້ນນະ ໃສ່ນີ້ເລີຍຫວາ? ເຄີຍເລີຍລະເນາະ. ແລ່ເລີຍ ຖືຢາ ຢາຄັນນະ. ໄດ້ພັບຢອງໃສ່ຫັ້ນເດ ຢອງໃສ່ບົນໃບອັນນັ້ນ. ໂອ້ ພັບຫຼາຍແນວກັນນະ. ສາມແຈ ພັບສາມແຈແລ້ວໃສ່. ຈູດມັນຊິບໍ່ໄໝ້ຫວາ? ມັນຊິໄປເຖິງ ມັນຊິໄປໄໝ້. ເອົາໄຟດາວ. ຍັງຊິອອກໄປຫວາ? ບອກຕຸ້ຍຖ່າຍວິດີໂອມາເດີ ຖ່າຍວິດີໂອຕອນໄປ. ຂໍຫຍັງວະ? ຂໍຝາກ ຂໍຝາກ ຕ້ອງໃຫ້ອີ່ແມ່ນັ້ນລະກໍແລ້ວ. ໃຫ້ແມ່ອອກໄປລອຍກັບນ້ອງສາວ. ລົດເອົາຂຶ້ນລະ ເອົາລົດແມ່ໄປຕິ. ນັ້ນລະ ເອົາໄປລອຍຈັກຄົນ? ນົກ ແມ່ ຕຸ້ຍ ສີ່ຄົນ. ໄປພຸ້ນ ໄປພຸ້ນຢ້ານເຂົາຖືກພວກຫຼາຍຄົນ. ໂອ້ ແຮງຄືເກົ່າ ຕຶງຂຶ້ນ ຕຶງຂຶ້ນ. ກົມແລ້ວມື້ອື່ນ ຕີນເປົ້າແລ້ວຂຽວເລີຍ. ເຮັດຈົນຂຽວ. ໃຫ້ບອກຕຸ້ຍຖ່າຍໃຫ້ເບິ່ງຢູ່ຫວາ? ຖ່າຍ ບອກຖ່າຍ ໄປຈຸຍນົກໄປພຸ້ນ. ໄປໃສ? ເອົາກະທົງຫັ້ນເດ້ ໄລ່ໄປ ໄລ່ໄປພຸ້ນ ໂຕວຽນເຂົ້າມາແຕ່ຝັ່ງ. ນ້ຳຢູ່ຫັ້ນມັນມັກເປັນກັນ ມັນມັກກັບຄືນມາ. ຕອນນັ້ນເຮົາໄປລອຍຢູ່ຫັ້ນຄືກັນ ມັກເປັນເດ້ ໄຫຼມາ. ຕ້ອງເອົາໄປໄກໆພຸ້ນ. ເຂົາເອົາໄປໄກເດ້ ໄປໄກໆ ມັນຈຶ່ງລອຍພຸ້ນ. ຄັນເອົາໄວ້ໃກ້ແລ້ວມັນລອຍກັບຄືນ. ມັນກໍເອົາໄປເຮີ ເຮົາອະທິຖານແລ້ວມັນກໍເອົາໄປເຮີ. ທ່ານັ້ນຕ້ອງເປັນເດ້ ທ່າໄປຕູ້ສີ. ພວກອີຕຸ້ຍກໍນຳກົ້ນອີແມ່ໄປອີກເດ້. ເຮົາລອຍຢູ່ຂົວແລ້ວມັນລອຍໄຫຼລິບໆໆໆຢູ່ເດ້. ຢູ່ກອງຂົວ ແລ້ວມັນໃສ່ນ້ຳມັນໄຫຼແຮງເດ້. ອັນນີ້ລະມັນໄຫຼເຂົ້າຕາຝັ່ງຈັ່ງຊີ້ ໄປຈຸຍນົກໄປວັງໆເລີຍ. ໂອ້ ມີຄູ່ລະໄປວັງໆເນາະ. ໂອ້ຍ ໂດນລະ ໂອ້ຍ ເປື້ອນໆ ຂີ້ຕົມເບລະເບລະເບລະ. ເຮົາແມ່ຈັນຍັງວ່າພະລາດລົມ ບໍ່ກ້າໄປ ໃຫ້ອູ້ໄປ. ຂີ້ຕົມນະ ແລ້ວນ້ຳມັນຫາກະຖ້ວມເນາະ. ແລ້ວເລະ ຂີ້ຕົມ ລົ້ມເດ້ ຈົນໄດ້ປົດເກີບໄປ. ຕອນນີ້ອີ່ແມ່ກະໄປລອຍກະທົງແທນຕິກແລ້ວເນາະ ໄປໃຫ້ແມ່ໄປລອຍແທນ ເພາະວ່າໄປລອຍບໍ່ໄດ້ເດ້. ເວົ້າມາແລ້ວກະເສຍໃຈເນາະ ຕັ້ງໃຈນະ ຕັ້ງໃຈຂະໜາດເນາະ. ນ້ຳກໍຄືຊິບໍ່ໄດ້ອາບແລ້ວນີ້ນະ ກໍຊິໄດ້ເຂົ້າໄປນອນ ປ່ຽນເຄື່ອງ ເຊັດໂຕອີ່ຫຍັງໜ້ອຍໜຶ່ງ ແລ້ວກໍຊິນອນລະ. ບາຍບາຍ ໄວ້ປີໜ້າຈັ່ງຊິຖ່າຍໃຫ້ເບິ່ງ. ອັນນີ້ແມ່ນອີ່ຫຍັງ? ໃບນາດກັບໃບວັນສົນ ເອົາໝົກເອົາ. ຕຳໝົກ. ແຕ່ມື້ຄືນນີ້ມີແຕ່ພຸ ມື້ຄືນນີ້ມັນເທື່ອຊິແຂນ ໂອ້ ຕື່ນມາ. ເອົາບໍ່ຄັນແລ້ວ ໝົກເອົາ ໝົກໂພະກໍໄດ້ ມັນດີບໍ່ ໂພະມັນກໍ ມັນຄືມາຮອດພີ້ລະ ຂຽວມາຮອດພີ້ລະ. ມື້ຄືນນີ້ມີແຕ່ແຖວນີ້ນະ ບັດນີ້ມາຮອດພີ້ລະ. ມັນກໍພິກໄປໝົດຫັ້ນນະ ຍົກຂາບໍ່ໄດ້ນະ ຍົກຂາມັນເຈັບ. ມັນ ກໍພິກລົງມາເບິ່ງນີ້ນະ. ລຸກບໍ່ໄດ້ເລີຍ ຍົກຂາແລ້ວມັນເຈັບ ອັນນັ້ນມັນເຄັ່ງຫັ້ນນະ. ຮ້ອນ ຮ້ອນເລີຍ. ແມ່ຈັນໂທມາວ່າເພິ່ນວ່ານີ້ ໃຫ້ໄປສັກຢາຢູ່ໂຮງໝໍ ເອົາສັກຢາຄາຍເສັ້ນ ບໍ່ໄດ້ໄປເນາະ. ໂຮງໝໍຈະມີຢາຫຍັງ? ຊິມີ ອ້າ ບໍ່ໄດ້ເປັນແນວນີ້ດົນລະ ແຕ່ກີ້ເປັນໃຫ້ ເອັມກໍເອັນອັນນີ້ໃຫ້ ໝົກອັນໃບນາດເຊີ ແລ້ວເອົາແພພັນ ກີ້ກັບຜະລິກ ຜະລິກອັນນີ້ ອັນນີ້ຄື ອັນນີ້ເດບໍ່ເປັນຕິ? ອັນນີ້ບໍ່ເປັນ ເປັນແຕ່ບ່ອນນີ້ແຫຼະ. ຍ່າງ ລຸກຂຶ້ນນັ້ນ ລຸກໄດ້ ແຕ່ວ່າຊິກ້າວຂາບໍ່ໄດ້ ມັນຍົກຂາບໍ່ໄດ້ເລີຍນະ ໃຫ້ລາກໄປ ຍົກລະເຈັບ. ມັນຊິບໍ່ເຫ່ຍຫວາ? ມັນດີ້ນເລີຍ ມັນຊິດີ້ນແນວໃດແນວນີ້? ເຫ່ຍລະບໍ່ຕົງ ພັນ ວ່າມັນຊິດີ້ນ ມັນຊິດີ້ນແນວໃດ? ມັນກະນິ່ງ. ຄືນນີ້ນອນກະນອນລວງໃດລວງນັ້ນເລີຍ. ຄືຍ່າງເລີຍ ມັນເຈັບລະຊິບໍ່ຍ່າງ ລະມັນເອັນແຂງ ຍົກຂຶ້ນລະເຈັບ ຍັງລຸກ ຍັງບໍ່ຍົກຂາ ໂທຄືກັນ ຜ່າຕັດເອັນຂະໜອງ ຍ່າງຊື່ກະຊື່ເລີຍ ຝຶກຍ່າງທົກໄປທົກມາ ດີ ເຈັບຢູ່ທຳອິດ. ນີ້ ເຈັບ. ມື້ວານນີ້ກະດຶງ ດຶງແຖວນິ້ວກ້ອຍ ນິ້ວກາງ ແລະ ນິ້ວນາງ. ສັກຢາ ສັກຢາແກ້ເຈັບ. ເພາະວ່າຢາຄາຍເສັ້ນ ສັກຢາມັນຈຶ່ງຄາຍເສັ້ນນະ. ຍັງລຸກຈາກບ່ອນບໍ່ໄດ້ເລີຍນະ. ເໜັງກະເຈັບນີ້ ຍົກກະເຈັບ ໄດ້ເອົາມືຍົກຊ່ວຍ. ກະຊິພິກແຮງແລ້ວ ພິກຈາກຂັ້ນທີສາມນະ ຂັ້ນໄດມີສີ່ ສາມຂັ້ນເນາະ ພິກຈາກຂັ້ນອັນທີສາມ ລົງມາໃສ່ບລັອກອີກ. ນີ້ກະຊິຄ່ອຍຂະຍິກຂາອັນອອກໄປນອກ ຢູ່ແຕ່ໃນຫ້ອງນອນ. ລາກເອົາແຫຼະ ຍົກຂາຂຶ້ນແລ້ວມັນເຈັບເລີຍ. ຊິອອກໄປນັ່ງນອກ. ແມ່ກິນເຂົ້າ ນີ້ກິນແມ່ ກິນຊີ້ນ. ຍົກໄດ້ຢູ່ໜ້ອຍໜຶ່ງອະ ສັກນິດອາລົມ ມີໄມ້ ໄມ້ຄືກັນ ຄືໄດ້ແຮງເລີຍ ມີຫວາ ເອົາກັບຄຳຍ່າງ ເຮັດຫຍັງ ວ່າ ຕອນນັ້ນເຮັດອັນລົດກຳຕຳ ຊື້ມາ ໄມ້ຄຳ ບໍ່ຮູ້ຄຳ ເຮັດດຽວນີ້ຍັງໄຄ ສັກຂະຍິກເອົາ ມັນຍົກຕີນເຮົາໄດ້ນີ້ ຕອນບໍ່ຜ່ານນີ້ຄືວ່າຍົກຕີນບໍ່ໄດ້. ເອົາ ໄປລ້າງມືກິນເຂົ້າ ປີ້ງຊີ້ນ ປີ້ງຊີ້ນກັບແຈ່ວເພຍ ຢາກຢູ່. ໂອ້ ເຈັບ ເຈັບ ຍົກຂຶ້ນນີ້ກະເຈັບເດ້ ຍົກມືຊ່ວຍ. ອີແມ່ພັນໃຫ້ແນວນີ້ລະຄືວ່າໄຄເນາະ. ລາວຊິໄປເອົາມື້ຄືນນີ້ ແລ້ວຈັ່ງນັ້ນຊິໄດ້ອັນນວດອີກ ເອົາໄປໝົກ ເອົາໄປໝົກໄຟອີກ ແລ້ວຊິໄດ້ນວດ. ມື້ຄືນນີ້ກະກິນຢາແລ້ວ ກິນຢາປາໃສ່ຢາແກ້ປວດໃສ່ໜ້ອຍໜຶ່ງ. ດຽວກິນເຂົ້າກ່ອນບາດໜຶ່ງ ແລ້ວໄປຂາງໄຟໃໝ່. ມາເດີກິນເຂົ້າທຸກຄົນ ປີ້ງຊີ້ນງົວກັບແຈ່ວເພຍ ແລ້ວກະອີແມ່ ຫຍາບໆ ແບບ ແຂ້ວບໍ່ດີ ຫຍ້ຳບໍ່ໄດ້. ມັນກໍເຈັບແອວ ເຈັບເອິກເຊົາກໍເຈັບແອວ. ບອກສະມາພີບໍ່ມາ. ຍັງຫຼາຍ. ຄັນອີງໂທລະສັບບໍ່ໄດ້ ຄືວ່າເຮັງ. ວ່າເຮັດຫຍັງເຈັບ? ແມ່ຜູ້ເຖົ້າເນາະ. ແມ່ເຖົ້າບໍ່ສະບາຍເພິ່ນ ເຈັບແອວ. ສອງສາມມື້ຫຼັງ ເຈັບເອິກ ໂຕແມ່ນເຈັບອັນຂ້າງ. ເຖົ້າແລ້ວເຈັບໄດ້ແມ່ນ ບໍ່ເຖົ້າກໍຍັງເຈັບ. ງົວ. ຍັງເຂີນ ຕີນຕຸ້ຍເລີຍ. ຄືກັບມື້ວານເນາະ. ແມ່ນວດ ຊິເອົາອັນນັ້ນໄປໝົກອີກ. ເຈັບບຸນແນ່ ເຈ ເຈ ເຈມັນມື ນີ້ ນີ້ ນິ້ວໂປ້ອີແມ່ນະ ນີ້ ນີ້ ມັນນັ້ນນະ ມັນຜະລິກມັນນັ້ນນະ. ເຈັບບໍ່ເຂົ້າຫ້ອງນະເພິ່ນວ່າ. ມື້ນີ້ຍິ່ງຄືກວ່າເກົ່າ. ອັນນີ້ເພິ່ນບໍ່ເຈັບຫວາ? ເທິງຫັ້ນກໍບໍ່ນັ້ນ. ເອົ້າ ບ່ອນຄືເພິ່ນ ເຈັບບ່ອນນັ້ນ. ບ່ອນເຈັບບ່ອນນັ້ນ ມື້ນີ້ມັນຄືວ່າມັນຄືມາເທິງ. ແມ່ໄປໝົກອີກ ເອົາຕົວເກົ່າໄປໝົກອີກ ໝົກໃສ່ໄຟອີກ ເປົ່າເລີຍ. ຮ້ອນ. ແດ່ ມືຍົກສວຍ. ຢ້ຽມ. ນີ້ມັນກໍເຈັບອັນນີ້. ເຮັດແນວນີ້ລະດີ ແຕ່ລະເທື່ອເຮັດອັນກະດີກະໄຄ ເອັນພິກເອັນຫຍັງ ເອົາບ້ານຊົນມາເຜົາຄັ້ນ ໂອ້ ບໍ່ໄດ້ນັ້ນເອົາ. ອັນນີ້ກະດີກວ່າອັນຄັ້ນ. ໝົກດີກ່ອນ. ອັນໃດກະດີຄືກັນ. ອັນນັ້ນຄັ້ນ ມັນນັ້ນຄັ້ນແລ້ວກະໄດ້ຖິ້ມ ອັນນີ້ຍັງເຊື່ອມຢູ່ນີ້. ມັນກິນຢາແກ້ປວດເປັນນີ້ລະ ກະຫໍ່ແບບເກົ່າມື້ເຊົ້ານີ້. ມີໝົກມື້ໜຶ່ງຈັກເທື່ອນີ້? ສອງສາມເທື່ອພໍ. ໝົກສອງສາມເທື່ອ ປ່ຽນອັນໃໝ່. ມັດແນວນີ້ລະຮູ້ສຶກວ່າຍົກຂາໄດ້ງ່າຍກວ່າຕອນບໍ່ມັດ. ຍົກແລ້ວເຈັບ ຫຼືວ່າມັນເປັນເຝືອກໃຫ້ເຮົາ. ອັນແພພັນອັນຍືດໆ ອັນຕອນໄປໂຮງໝໍ ຈັກໄປຖິ້ມມື້ໃດ. ໄດ້ໃຊ້ໄມ້ຂະເຫຍິກຂະເຫຍິກນະ. ມື້ອື່ນຊິດີບໍ່ນີ້ເນາະ ຊິຍ່າງໄດ້ບໍ່? ສຳລັບຊ່ວງນີ້ ຕິກກະຊິບໍ່ຄ່ອຍໄດ້ຖ່າຍຫຍັງຫຼາຍນະທຸກຄົນ ເພາະວ່າຍັງປວດເທົ້າເນາະ ຍັງເຈັບຕີນຢູ່ ຍັງຍ່າງບໍ່ໄດ້ເທື່ອ ຍັງຄືຊິຖ່າຍຄລິບຖ່າຍຫຍັງບໍ່ໄດ້ເນາະ ຄືຊິຍ່າງ ຍັງຍ່າງໄປບໍ່ໄດ້ນະ ຍ່າງໄປຫ້ອງນ້ຳກໍຍັງລຳບາກລະ ເພາະວ່າຍັງປວດຢູ່. ນີ້ກໍໄດ້ນອນພັກຢູ່ເຮືອນ ວຽກກໍບໍ່ໄດ້ໄປ. ເອົາ ຊິຂໍຕົວລາທຸກຄົນໄປກ່ອນເດີ ຝາກທຸກຄົນກົດຕິດຕາມ ກົດໄລ້ ກົດແຊ ຈັ່ງໃດກໍຢ່າຟ້າວລືມກັນເດີທຸກຄົນ. ດຽວດີໄວໆລະຊິມາຖ່າຍຄລິບໃຫ້ທຸກຄົນເບິ່ງ. ບາຍບາຍ.